ຕິດຕາມປີກມັນນີ້ ມັນບິນບໍ່ໄດ້ບັດ ຕິດລົງມາໄມ້ກະທວນນີ້. ໂອ້ຍ ສະໄໝກີ້ພີ່ນ້ອງ ໄດ້ຮອດ 300 400 ພຸ້ນແຫຼະ ຂາຍ ສົ່ງໂຕເອງຮຽນ ບ່າວຕູນກໍໄດ້ ຂາຍໄດ້ເງິນມາແລ້ວກໍພໍໄດ້ຊື້ຊຸດເສື້ອຜ້າ. ລຳບາກກໍດີພີ່ນ້ອງ ຊ່ວງບ່າວຕູນແຕ່ນ້ອຍນະ ພໍໄດ້ເງິນຊື້ເຂົ້າຕົ້ມເຂົ້າໜົມ ໄປຮຽນໄປຫຍັງຫັ້ນແຫຼະເນາະ. ເບິ່ງມີຈັກກ້ອນນີ້ ຊິຄູ່ກັນຢູ່ບໍ່ນີ້? ເອົາ ແກະ ເຈົ້າເປັນຜູ້ໃຫຍ່ ແບ່ງກັນກິນ ຈະໄດ້ມີແຮງ ກິນມີແຮງກ່ອນຈັ່ງເມືອບ້ານ. ເບິ່ງດູຈັກກ້ອນ. ໂອ້ ຫຼາຍກ້ອນຢູ່ພີ່ນ້ອງເອີຍ. ເອົາແບ່ງກັນ. ໂອເຄ ເອົາກິນກ່ອນ. ຄັກແນ່ເດ ມຶງແນ່ພີ່ນ້ອງເນາະ. ຊິແລ່ນ ເບິ່ງເດີ ລອງເບິ່ງ. ປັບ ຊີ້ເລີຍແມ່ນບໍ່? ໂດຍ. ແລ້ວມັນກໍບິນໄປຕຳອັນນີ້ແມ່ນບໍ່? ໂດຍ. ແລ້ວເຮົາກໍຍົກຂຶ້ນຊີ້ ມັນກໍບິນຢູ່ນີ້. ໂດຍ. ດຶງລົງມາຈັບປັບຊີ້ເລີຍບໍ່? ບໍ່. ເຮັດແນວໃດຊະ? ບໍ່ຈັບ. ບໍ່ຈັບ? ໂດຍ. ເອົາ ເຮັດແນວໃດຊະ? ບັດຍາມເຮົາຊິເອົານະ ບັດຍາມເຮົາຊິເອົາເດ້. ເອົາ ຈົກເລີຍ. ໂດຍ. ຕະ ມີຫຍັງອັນນີ້? ສັກລາຍແລ້ວບໍ່ນີ້ນະ? ວ່າດອກ ເບິ່ງຫັ້ນ ເບິ່ງ ເບິ່ງ ລອເບິ່ງນີ້. ໝູ່ສັກໃຫ້ ໝູ່ສັກໃຫ້. ໂອ້ ຢາກສັກມັນໃຫ້ສັກ ບໍ່ຢາກສັກ ແຕ່ໝູ່ໃຫ້ສັກ. ໂດຍ. ປ້າ ເບິ່ງໃຫ້ພີ່ນ້ອງເບິ່ງແດ່ນີ້. ນີ້ພີ່ນ້ອງນີ້ເຫັນບໍ່? ມີລາຍເດ້. ມາແຕ່ທາງໃດເດ້ບາດນີ້ພີ່ນ້ອງ? ຄືຈັ່ງວ່າຖືບ່ວງຂົງບ່ວງຄ້ອງມາຄັກແທ້ນີ້. ໂຕ ມາທາງໃດລູກຫຼ້າ? ແມ່ນຫຍັງອັນນັ້ນ? ເຈົ້າຕິດຫຍັງອັນນ່າ? ໄດ້ຫຍັງອ່າ? ແມງຈັກຈັ່ນບໍ່? ໂດຍ. ແມ່ນບໍ່? ເບິ່ງຫາຫຳ ແຕ່ລະຄົນພີ່ນ້ອງ ເບິ່ງຂອງເຈົ້ານັ້ນລະ ໄປເຮັດແນວໃດຄືເກັ່ງແທ້ອັນນີ້? ໂຕ ໃສຂອງເຈົ້ານະຫຳ? ຂ້ອຍມາໃໝ່ເກາະ. ຮະ? ເອົາໄວ້ຢູ່ໜອງຂ້ອຍ. ເຈົ້າເອົາໄວ້ຢູ່ໜອງ ເອົາໄວ້ຢູ່ໃສເກາະ? ຢູ່ໜອງ. ຢູ່ໜອງ. ນ້ອງເອົາເມືອໝົດ. ອໍ ນ້ອງເອົາເມືອ. ໂອ້ ໂອເຄ ໂອເຄ ພີ່ນ້ອງເອີຍ ພໍ່ບັກຫຼ້າເພິ່ນກຳລັງມາຫາຕິດຈັກຈັ່ນວ່າຊັ້ນ. ນັກຮ້ອງຊັ້ນສູງເດ້ອັນນີ້ນະ. ເອົາ ອັນນີ້ບໍ່ ອັນຕິດເຈົ້ານະ ເຮັດແນວໃດເອົານີ້ນະ? ບໍ່ລະ ແບບນັ້ນ ຄຸບເອົາເລີຍ. ບໍ່ໄດ້ມີຕັງມີຫຍັງບໍ່? ບໍ່ໄດ້ມີຢາງຕິດບໍ່? ເບິ່ງຫາ ບໍ່ມີ ຄຸບ ຄຸບເອົາຊື່ໆນີ້. ປ້າ ຄືໝານແທ້ເນາະ. ຄັກແນ່ດີຊະນີ້ເນາະ. ເອົາ ນັ່ງນັ້ນກ່ອນ ນັ່ງຫັ້ນກ່ອນຈັກໜ້ອຍມາ. ຖາມທາງບັກຫຼ້າເພິ່ນກ່ອນພີ່ນ້ອງເອີຍ. ໄວ້ກ່ອນຫຳ ເມື່ອຍຊ້ຳລາວກໍໄດ້. ພາກັນໄປແຕ່ເຊົ້າພຸ້ນບໍ່? ໂດຍ. ປະມານຈັກໂມງເຈົ້າໄປ? 9 ໂມງ. ຊ່ວງ 9 ໂມງ. ໂດຍ. ໄປຕິດຢູ່ແຖວນີ້ບໍ່? ແຖວໂຄກນີ້? ຕິດຢູ່ທາງໃດ? ຕິດແຖວໃດ? ເອົາໂຄ້ງພຸ້ນ ມານີ້. ຄັກແນ່ດີພີ່ນ້ອງເອີຍ. ເອົາ ມາ ດຽວພໍດີທາງລາວບ່າວນັ່ງລົມນຳໜ່ອຍ ນັ່ງລົມນຳແດ່ຈັກໜ່ອຍໜຶ່ງເນາະ. ຫຍັບເຂົ້າໄປລູກຫຼ້າ. ໂອເຄ ໂອເຄ ມາ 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 ນັ້ນແຫຼະ ນັ້ນແຫຼະ. ອັນນີ້ນີ້ຕິດນີ້ຕິດເມືອກິນບໍ່ ຫຼືວ່າຕິດເມືອຂາຍ? ກິນ. ຕິດເມືອກິນ. ຕິດເມືອກິນວ່າຊັ້ນພີ່ນ້ອງ. ເບິ່ງຫັ້ນ ເບິ່ງນຳແດ່. ໂອ້ ຄິດຮອດເດ້ພີ່ນ້ອງເອີຍ ສະໄໝແຕ່ກ່ອນນີ້. ຊີ້ແຫຼະລາວບ່າວແຕ່ຍັງນ້ອຍນະ. ໝາກກະຕຸນຄ້ອງຄໍ ໄປຕິດແມງຈັນ ໄປຍິງກະປອມ ນີ້ ຄືກັນນີ້ເນາະ. ພາກັນໄປຕັ້ງແຕ່ເຊົ້າພຸ້ນວ່າຊັ້ນເນາະ. ເອົາ ພີ່ນ້ອງ ກ່ອນອື່ນກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສຳບາຍດີກັນເບິດສູ່ຄູ່ສູ່ຄົນ ພົບເຈີກັນເນາະໃນຄລິບນີ້. ພໍດີເຫັນທາງນ້ອງໆເພິ່ນ ພີ່ນ້ອງເອີຍ ມາແຕ່ຕິດແມງຈັກຈັ່ນວ່າຊັ້ນ. ພີ່ນ້ອງອາດຈະຮູ້ດີເບິ່ງຫາ ຢູ່ຝັ່ງໄທກໍໜ້າຊິມີຄືກັນພີ່ນ້ອງເອີຍ. ໃສ ໂຕແມ່ບໍ່ໂຕນີ້? ມັນຄືບໍ່ຮ້ອງ? ໃສຫຳ ໃສໂຕໃດມັນຮ້ອງດີໆນະ? ຈັບມາເບິ່ງດູ. ໃສໂຕໃດນີ້ບໍ່? ນີ້ພີ່ນ້ອງເອີຍ ມາແຕ່ໃສເອີ້ນ? ນ້ອງອາຕຽງພີ່ນ້ອງເອີຍ. ໂອເຄເນາະ ພໍດີ ເຈົ້າໄດ້ຈັກໂຕນະລູກຫຼ້າ? ຫຼາຍເຕີບເລີຍນີ້ເນາະ ນັບຢູ່ບໍ່? ໂດຍ. ຊື່ຈັ່ງໃດເຈົ້າ? ເຈົ້າຊື່ຫຍັງ? ລໍທາ. ຮະ? ເຂົາຊື່ລໍທາ. ຊື່ລໍທາ. ໂດຍ. ເຈົ້າເດ? ຊື່ໃຫຍ່. ຊື່ໃຫຍ່. ສົມຊື່ຢູ່ເດ້ພີ່ນ້ອງເນາະ. ໃຫຍ່ກວ່າໝູ່ເດ້ກໍມື້ນີ້. ເຈົ້າເດ? ເທດ. ອາເທດ. ເຄງ. ຕາເຄງ. ຮຽນເບິດບໍ່ນີ້? ໄດ້ເຂົ້າໂຮງຮຽນຢູ່ບໍ່? ເຂົ້າ. ເຂົ້າຢູ່. ເຈົ້າຢູ່ ປໍໃດລູກຫຼ້າ? ປໍ 2. ຢູ່ ປໍ 2. ອັນນີ້ນ້ອງເຈົ້າບໍ່ ຫຼືວ່າໝູ່? ໝູ່. ໝູ່ຄືຄົນລະລຸ້ນແທ້ຊະ. ເຈົ້າຈັກປີເຈົ້ານະ? 10. 10 ປີ. ເຈົ້າເດ? ເຈົ້າບໍ່ຮູ້. ເຮົາບໍ່ຮູ້. ເຈົ້າເດ? ຈັກປີເຈົ້າ? ຈຳໄດ້ບໍ່? ຫື? ຈຳໄດ້ຢູ່ບໍ່? ຮຽນ ບໍ່ຮູ້. ເຈົ້າກໍເຂົ້າໂຮງຮຽນບໍ່? ຢູ່ ປໍໃດເຈົ້າ? ປໍ 1. ປໍ 1. ເຈົ້າບັກຫຼ້າເດ? ບໍ່ຮຽນ. ບໍ່ຮຽນ. ແລ້ວກັນບາດ. ຄືເປັນຫຍັງຄືບໍ່ຮຽນເຈົ້ານະ? ບໍ່ມີປຶ້ມ. ບໍ່ມີປຶ້ມ. ບ້າ ຄັນມີປຶ້ມເຈົ້າຊິຮຽນຢູ່ບໍ່ລະ? ຮະ? ຢາກຮຽນຢູ່ຕິ? ຢາກຮຽນຢູ່ບໍ່? ໂດຍ. ຢູ່ບ້ານດຽວກັນບໍ່? ບໍ່ມີປຶ້ມວ່າຊັ້ນພີ່ນ້ອງ. ຢາກຮຽນຢູ່ວ່າຊັ້ນ. ມີແລ້ວບໍ່ຊຸດນັກຮຽນເຈົ້າຈະໄປຮຽນ? ບໍ່ມີ. ບໍ່ມີ. ຖ້າວ່າໃສ່ຊຸດທຳມະດາເພິ່ນກໍໃຫ້ໄປຮຽນຢູ່ບໍ່? ໃຫ້ຮຽນ. ໃຫ້ຮຽນຢູ່. ກວນພີ່ນ້ອງເອີຍເນາະ ກະບາບກະເບາະລາວ. ທາງນີ້ຮຽນ ປໍ 1 ວ່າຊັ້ນ. ພາກັນມື້ນີ້ພາກັນໄປຕິດແມງຈັກຈັ່ນ. ໄປຄູ່ມື້ບໍ່ລະ? ຮະ? ຄູ່ມື້. ໄປຄູ່ມື້. ຕິດມາກິນຕິ? ເຈົ້າເຮັດໃຫ້ໄດ້ກິນນັ້ນນະ? ຫື? ໄລ່ມາແລ້ວເຮັດໃຫ້ໄດ້ກິນ? ຕຳບໍ່ ຫຼືວ່າຂົ້ວ? ຂົ້ວ. ຂົ້ວ. ນຶກ ຄິດວ່າຕຳໃສ່ກັບໝາກມ່ວງ. ບໍ່ ບໍ່ແມ່ນເນາະ ຂົ້ວກິນແບບມັນແຫ້ງໆເດ້. ລອງເບິ່ງເດີ ຄືລາວບ່າວບອກເດີ. ໂດຍ. ກ້ອຍໃສ່ກັບໝາກມ່ວງ ໝາກມ່ວງກະຊອ ໝາກມ່ວງດິບເຮົານີ້ ຈັກໆໆໆ ແລ້ວກໍຕຳໃສ່ກັນບາດນີ້ ເກືອແປ້ງນົວລົງ. ເຄີຍບໍ່? ບໍ່ເຄີຍ. ບໍ່ເຄີຍລະລອງເບິ່ງ ແຊບໃດ໋. ລອງເບິ່ງເດີ. ໂດຍ. ຢ່າລືມເດີ ສູດລາວບ່າວເດີ. ໂດຍ. ຈັກໝາກມ່ວງ ເອົາມີດຈັກໆໆ ໃຫ້ມັນເປັນເສັ້ນ ຜ່ານລົງບາດ. ໂອ້ ນ້ຳລາຍແຕກເລີຍ. ຕຳຈັກຈັ່ນໃສ່ບາດນີ້ ເກືອແປ້ງນົວລົງ. ຖ້າວ່ານັ້ນກໍຈະໃສ່ພິກແດ່ຈັກໝາກໜຶ່ງກໍໄດ້. ໝາກຕ້ຽວນະ ເດີ ລອງເບິ່ງເດີ. ໝາກເຜັດນັ້ນເນາະ ໝາກເຜັດນີ້ວ່າຊັ້ນ. ຄັກອີ່ຫຼີພີ່ນ້ອງເອີຍ ເບິ່ງຫາ ເບິ່ງແລ້ວເບິ່ງນີ້. ເຕີ ອັນນີ້ນີ້ຖືວ່າເປັນອາວຸດຄູ່ກາຍເດ້ນີ້ເນາະ. ພໍ້ກັບ ພໍ້ຢູ່ບໍ່ກະປອມ? ພໍ້. ກະປອມແມ່ນໃດ? ໂດຍ. ໄປຕິດແມງຈັນນີ້ພໍ້ຢູ່ເນາະ. ຍິງຖືກຢູ່ບໍ່? ຍິງຖືກຢູ່ບໍ່ນີ້? ແມ່ນຢູ່ບໍ່? ບໍ່ແມ່ນ. ບໍ່ແມ່ນປານໃດ. ພີ່ນ້ອງເອີຍ ສະໄໝແຕ່ກີ້ນີ້ ຫ້ວຍ ອັນນີ້ແຫຼະ ຂ້ອງໃສ່ຄໍນີ້ ຍິງກະປອມໄປນຳງົວນຳຄວາຍໜ້າແລ້ງນີ້ ໂຕນີ້ເລີຍ ອາວຸດປະຈຳກາຍນີ້. ຊ້ອນຊ່ອງພ້ອມແຕ່ກີ້ນະ ໃສ່ສອງເສັ້ນຈັ່ງຊີ້ ລວບຄູ່ກັນຈັ່ງຊີ້ ອີກຂ້າງໜຶ່ງກໍມາໃສ່ອີກສອງເສັ້ນ ມັນບໍ່ແຂງເດ້. ຄັກເນາະ. ໂອ້ ລາຍການ ລາຍການ. ເບິ່ງຂອງເຈົ້ານັ້ນລະ ຄືຫຼາຍໆກວ່າໝູ່ແທ້. ເບິ່ງ ເບິ່ງກະທຸນກ່ອນ. ແຮງຄັກໂຕນີ້ພີ່ນ້ອງເອີຍ. ມັນອ້າປາກແລ້ວນີ້ ເຫັນບໍ່? ມັນຊິຂາດແລ້ວນະ. ຍິງນົກກະແມ່ນເດ້ນີ້ພີ່ນ້ອງເອີຍ ກະປອມ. ໝາກກະທຸນຕຸດໂຕນີ້. ດຽວພີ່ນ້ອງເພິ່ນຊິວ່າແມ່ນຫຍັງໝາກກະທຸນຕຸດໄປ ມັນຍືດແບບບໍ່ເຕັມຮ້ອຍນະພີ່ນ້ອງ ມັນຊິວ່າຈັ່ງໃດ ບ່າວຕູນກໍອະທິບາຍບໍ່ຖືກ ໝາກກະທຸນຕຸດນີ້ ຢາງມັນຍືດແບບບໍ່ເຕັມສະຕິງມັນປານໃດ ກັກໆໄວ້ຢູ່ຫັ້ນນະ. ເບິ່ງຈັກຈັ່ນເຈົ້ານະ ຊິຫຼາຍເຕີບໂຕນີ້ເນາະ. ເຈົ້າຄິດວ່າປະມານຈັກໂຕນີ້? ບໍ່ຮູ້. ຮະ ລະບົບນີ້ຖືວ່າເກັ່ງເດ້ນີ້. ເອົາອັນນີ້ແຫຼະພີ່ນ້ອງເອີຍ ອັນທີ່ບ່າວຕູນໃຫ້ເບິ່ງນີ້ ເອົາໄປຄອບເອົາ ແມ່ນບໍ່? ເອົາໄປຕົບເອົານຳຕົ້ນໄມ້ຫັ້ນນະ. ໂດຍ. ເກັ່ງອີ່ຫຼີຊະນີ້ພີ່ນ້ອງເອີຍ ຈັກກະຈັ່ນ ເລີ່ມຢາກເບິດແຫຼະ ເພາະວ່າເບິດເດືອນເບິດຫຍັງເພິ່ນໄດ້ແລ້ວເນາະ. ແຕ່ວ່າບໍ່ມີຕັງເດ້. ໂອ້ ຕາຍ ຕາຍຄັກບັດນີ້ ຕາຍ ເກືອບເປັນໂທດ ເກືອບໄປ. ຈະຮອດບໍ່ຈັກ 30 ໂຕ 30-40 ພຸ້ນຈັກ ຄຳບໍ່ກົວນີ້ພີ່ນ້ອງ. ລາວບ່າວຊິຊື້ຂາຍຢູ່ບໍ່? ບໍ່ຂາຍ. ຢ້ານວ່າຄຳລາວບ່າວ ຄຳວ່າເຈົ້າຂາຍ ລາວບ່າວຊິຊື້ຊ່ອຍນີ້. ແຕ່ເອົາເມືອກິນເນາະ. ໂດຍ. ເບິ່ງຂອງເຈົ້ານະ ເບິ່ງໃນຖົງຢາງເຈົ້ານະ ສະແດງວ່າບັກຫຳເພິ່ນນີ້ຊິໄດ້ຫຼາຍຢູ່ນີ້ ເຖົ້າໃຫຍ່ນີ້. ເອົານ້ອງເອົາເມືອ ນ້ອງເອົາເມືອນຳ. ອັນນີ້ໃຊ້ສະໄມ້ອັນຕິດເຈົ້ານະ ເອົາໄວ້ ເອົາໄວ້ ຢູ່ບົນ ເອົາເກັບນີ້. ເອົາໄວ້ຢູ່ປ່າໝ່ອງຕິດຈັກຈັ່ນພຸ້ນ. ໂດຍ. ເຂົາບໍ່ລັກບໍ່? ບໍ່. ປາດໂທ້ ເຈົ້າຄືຖືເມືອຊະຫຳ ຄືບໍ່ໄວ້ນຳກັນນະ? ເນາະ ເອົາໄປໄວ້ນຳກັນນັ້ນກວ່າ. ທາງບັກຫຼ້າເພິ່ນໄດ້ສ່ຳນີ້ ແຕ່ວ່າແທ້ຈິງນະໄດ້ຫຼາຍກວ່ານີ້ບໍ່? ເຈົ້າໄດ້ຫຼາຍກວ່ານີ້ເນາະ ແຕ່ໃຫ້ນ້ອງເອົາເມືອແລ້ວ. ໂດຍ. ໂອ້ ຄັກອີ່ຫຼີພີ່ນ້ອງເອີຍ ຕຳໃສ່ກັບບັກມ່ວງ ແຊບເດ້. ບໍ່ຮູ້ວ່າຢູ່ຝັ່ງໄທນີ້ຍັງພໍມີຢູ່ບໍ່ ຫຼືວ່າແນວໃດພີ່ນ້ອງ? ຄອມເມັນບອກບ່າວຕູນແດ່ເນາະ. ເອົາ ຢູ່ອາເມລິກາເນາະ ມີຢູ່ບໍ່ຈັກຈັ່ນນີ້ພີ່ນ້ອງ? ຖ້າມີຄອມເມັນບອກບ່າວຕູນແດ່ເດີພີ່ນ້ອງເດີເນາະ. ມີຢູ່ບໍ່ນີ້ ໂຕແບບຊີ້ ຢູ່ອາເມລິກາ ຢູ່ຕ່າງປະເທດ? ແຕ່ຢູ່ຝັ່ງລາວນີ້ຍັງມີຢູ່ພີ່ນ້ອງ ແຕ່ກະເລີ່ມລົດໜ້ອຍຖອຍລົງແຫຼະ. ສະໄໝລາວບ່າວຕິດແຕ່ກີ້ກໍ ໂອ້ ເລີກໂຮງຮຽນມານີ້ ຫາກແຕ່ວ່າອັນຕິດລາວບ່າວບໍ່ແມ່ນແນວນີ້ ຍາວກວ່ານີ້. ແລ້ວກໍເຈົ້າເຫັນບໍ່ຕັງ ອັນບັກເອົາຢາງອັນໝາກເລື່ອ ຢາງອັນນີ້ນີ້ ມາແລ້ວປະສົມໃສ່ກັບນ້ຳມະຍາງ ຍວກໜຽວຕຸ້ຍໆນະ ໜຽວໆນະ. ເຈົ້າເຫັນບໍ່? ເຄີຍເຫັນບໍ່? ບໍ່ເຄີຍ. ບໍ່ເຄີຍ. ຢູ່ທາງພີ້ເພິ່ນສະແດງວ່າບໍ່ອັນນັ້ນພີ່ນ້ອງເອີຍ ບໍ່ມີໃຜເຄີຍເຮັດເນາະ. ທາງລາວບ່າວນີ້ ຫ້ວຍ ເອົາຕັງຫາໃສ່ກັບໄມ້ນ້ອຍໆນະ ເລ່ຂຶ້ນໄປຕິດປີກມັນນີ້ ຕິດຕາມປີກມັນນີ້ ມັນບິນບໍ່ໄດ້ບັດ ຕິດລົງມາໄມ້ກະທວນນີ້. ໂອ້ຍ ສະໄໝກີ້ພີ່ນ້ອງ ໄດ້ຮອດ 300 400 ພຸ້ນແຫຼະ ຂາຍ ສົ່ງໂຕເອງຮຽນ ບ່າວຕູນກໍໄດ້ ຂາຍໄດ້ເງິນມາແລ້ວກໍພໍໄດ້ຊື້ຊຸດເສື້ອຜ້າ. ລຳບາກອີ່ຫຼີພີ່ນ້ອງ ຊ່ວງບ່າວຕູນແຕ່ນ້ອຍນະ ພໍໄດ້ເງິນຊື້ເຂົ້າຕົ້ມເຂົ້າໜົມ ໄປຮຽນໄປຫຍັງຫັ້ນແຫຼະເນາະ. ເອົາ ຂອງບັກຫຼ້າ ບັກຫຼ້າເພິ່ນໄດ້ຫຼາຍຢູ່ ແຕ່ເພິ່ນບໍ່ຂາຍວ່າຊັ້ນ ເອົາໄວ້ເມືອຕ້ອນແມ່ບໍ່? ເນາະ ຄັກແນ່ອີ່ຫຼີຊະ. ເຈົ້າເດ້ ບໍ່ຂາຍບໍ່? ໂດຍ. ຮະ? ໂດຍ. ບໍ່ຂາຍຄືກັນ. ຄຳວ່າຂາຍເດ້ ລາວບ່າວຊິຊື້ຊ່ອຍ ຊິຊື້ມາຕຳກິນນະພີ່ນ້ອງ. ຊົມເຊີຍ ຊົມເຊີຍເນາະ ຮູ້ຈັກທຳມາຫາກິນນະພີ່ນ້ອງເອີຍ. ຍອມຮັບວ່າດຸໝັ່ນຂະຫຍັນອີ່ຫຼີຢູ່ທາງພີ້ ຫຼືວ່າເປັນບາງຄົນບໍ່ ຫຼືວ່າແນວໃດເນາະ. ເອົາ ນັ່ງຖ້າເດີ ດຽວລາວບ່າວຊິເອົາຂະໜົມມາໃຫ້ເດີ ຄຳວ່າຊັ້ນກໍໄດ້. ດຽວຂະໜົມມາຕ້ອນເພິ່ນກ່ອນພີ່ນ້ອງ. ຍ່າງມາສາມຄົນເພິ່ນເນາະ. ນົມໃຫ້ເພິ່ນກິນກ່ອນ ເພາະເພິ່ນມີເຫື່ອມີແຮງ. ໂອ້ ຕິດຍາກເດີພີ່ນ້ອງເອີຍ ເພື່ອຊິໄດ້ນີ້ກໍບໍ່ແມ່ນງ່າຍເນາະ. ລາງເທື່ອຢູ່ຕົ້ນໄມ້ສູງໆນີ້ພໍແຮງແຫຼະ ມັນຢູ່ສູງ ເຈົ້າເຮັດໄດ້ໃດເອົາ? ຂຶ້ນຕົ້ນໄມ້ເລີຍ. ໂດຍ. ວ່າເດີເຄີຍ ຂຶ້ນເລີຍບໍ່? ວ້າ ປານນັ້ນພຸ້ນຕິ ຖ້າບໍ່ຂຶ້ນກໍບໍ່ໄດ້ເນາະ. ຖ້າບໍ່ຂຶ້ນນີ້ກໍບໍ່ໄດ້ອີກ ຕ້ອງຂຶ້ນ. ແຕ່ວ່າມັນກໍໄມ້ກໍບໍ່ໄດ້ຍາວປານນັ້ນນະພີ່ນ້ອງເອີຍ ໄມ້ກໍໄດ້. ເບິ່ງມີຈັກກ້ອນນີ້ ຊິຄູ່ກັນຢູ່ບໍ່ນີ້? ເອົາ ແກະ ເຈົ້າເປັນຜູ້ໃຫຍ່ ແບ່ງກັນກິນ ຈະໄດ້ມີແຮງ ກິນມີແຮງກ່ອນຈັ່ງເມືອບ້ານ. ເບິ່ງດູຈັກກ້ອນ. ໂອ້ ຫຼາຍກ້ອນຢູ່ພີ່ນ້ອງເອີຍ. ເອົາແບ່ງກັນ. ໂອເຄ ເອົາກິນກ່ອນ. ກິນແລ້ວບໍ່ເຂົ້ານະ? ຍັງ. ຍັງຢູ່. ໄປແຕ່ເຊົ້າພຸ້ນໃດ ຍັງບໍ່ທັນກິນເຂົ້າຢູ່. ໂດຍ. ປາດໂທ້ ໃຊ້ນ້ຳກໍບໍ່ໄດ້ຖືໄປບໍ່? ບໍ່. ບໍ່ຫິວບໍ່ລະ? ຫິວ ເມື່ອຍ. ຮະ? ເມື່ອຍຢາກກິນນ້ຳ. ເມື່ອຍຢາກກິນນ້ຳ. ໂດຍ. ຊິເມືອບາດນີ້. ໂດຍ. ໄປຕັ້ງແຕ່ເຊົ້າ ຜູ້ເຂົ້າກໍບໍ່ໄດ້ກິນ ນ້ຳກໍບໍ່ໄດ້ຖື. ເອົາກິນ ກິນມີແຮງກ່ອນຈັ່ງເມືອ. ຖືເອົານ້ຳແຫຼະ ນ້ຳໄປບັດໜ້າ ຫາຍໃສ່ກະຕຸກເລີຍ ຄົນລະກະຕຸກກະຕຸກໄປ. ຢ່າເຮັດໄດ໋ ເມື່ອຍໄດ໋ ຂຶ້ນກົກໄມ້ ຫິວນ້ຳ ບໍ່ມີນ້ຳກິນ. ຕົກກົກໄມ້ເດ້ ຢ່າຂຶ້ນສູງເລີຍເດີ. ໂດຍ. ຄັກແນ່ເລີຍ. ກິນ ພາກັນກິນໂລດ. ກິນຄົນລະອັນສອງອັນ. ຈະໄດ້ມີແຮງ. ໄປກ້ານຢູ່ບໍ່ກົບຂຽດກາງຄືນຍາມຝົນຕົກ? ກ້ານ. ກ້ານຢູ່. ອໍ ໄດ້ຢູ່ບໍ່? ພໍກິນ. ພໍກິນ. ແຊບບໍ່ຄັບ? ແຊບ. ແຊບຢູ່. ແຊບຢູ່ເນາະ. ໂດຍ. ກິນ ກິນ ຄຳແຊບກໍໄດ້ ຄັກແນ່ເດ້ພີ່ນ້ອງເອີຍ. ເບິ່ງຫັ້ນລະ ເບິ່ງນີ້ຈັກໜ້ອຍ ເບິ່ງຂອງເຈົ້າກໍໄດ້ມາ ໂຕນະ. ຄັກອີ່ຫຼີພີ່ນ້ອງເອີຍ ມາກັນທວນເພິ່ນນີ້ ນີ້ ບໍ່ໄດ້ຍາວເດ້ໄມ້ເພິ່ນກະ ມັນຊິຄອບເອົານີ້ນະ ຄອບປັບໂລດນະນີ້ເນາະ. ໂດຍ. ມັນບິນຂຶ້ນມາກໍຕິດນີ້ແມ່ນບໍ່? ໂດຍ. ບາດເຮົາອອກແຕ່ລຳໄມ້ເດ້ຊຳ ມັນອອກຈາກລຳໄມ້ ມັນເພິ່ງຊິມັນບໍ່ບິນອອກບໍ່? ບໍ່ອອກ. ບໍ່ອອກບໍ່? ໂດຍ. ຄຳໄດ້ເຂົ້ານີ້ແມ່ນຕິດຢູ່ນີ້ເລີຍ. ໂດຍ. ຕາຍ ຄັກແນ່ເດ້ ມຶງແນ່ພີ່ນ້ອງເນາະ. ຊິແລ່ນນີ້ ເບິ່ງເດີ ລອງເບິ່ງ ປັບ ຊີ້ເລີຍແມ່ນບໍ່? ໂດຍ. ແລ້ວມັນກໍບິນໄປຕຳອັນນີ້ແມ່ນບໍ່? ໂດຍ. ແລ້ວເຮົາກໍຍົກຂຶ້ນຊີ້ ມັນກໍບິນຢູ່ນີ້. ໂດຍ. ດຶງລົງມາຈັບປັບຊີ້ເລີຍບໍ່? ບໍ່. ເຮັດແນວໃດຊະ? ບໍ່ຈັບ. ບໍ່ຈັບ. ໂດຍ. ເອົາ ເຮັດແນວໃດຊະ? ບັດຍາມເຮົາຊິເອົານະ ບັດຍາມເຮົາຊິເອົາເດ້. ເອົາ ຈົກເລີຍ. ໂດຍ. ປາດຕະ ຄັກໆໆໆ ພີ່ນ້ອງເອີຍ. ໂອ້ຍ ຢາກລອງເບິ່ງເດ້ເນາະ ມັນຊິໄດ້ຢູ່ບໍ່ພີ່ນ້ອງ? ຄັກລະ ຄັກລະ ມັນໆເນາະ ແຕ່ກໍບໍ່ໄດ້ຍາວປານໃດພີ່ນ້ອງນະ ປະມານນີ້ ໄດ້ຢູ່ປະມານ 2 ແມັດ 50 ໄມ້ເພິ່ນ ຊິໄດ້ຄອບປັບຊິໄດ້ເນາະ. ໂດຍ. ປັບຊິໄດ້ນີ້ ແໜ້ນໆໆໆ ນີ້ແຫຼະ. ແບ່ງກັນ ໂອເຄ. ມີແຮງແລ້ວບໍ່ບັດນີ້? ມີແຮງແລ້ວ. ໂດຍ. ແນ່ ຈະໄດ້ຍ່າງເມືອຮອດເຮືອນ ແວະ ທີແລກບ່າວຕູນວ່າຈະອັນນັ້ນພີ່ນ້ອງເອີຍ ເຫັນທາງບັກຫຼ້າເພິ່ນມາແຕ່ຕິດເມືອງຈັນ ວ່າຈະຖາມເພິ່ນ ເພິ່ນຊິຂາຍບໍ່ຫັ້ນນະບ່າວຕູນ. ຖ້າວ່າເພິ່ນຂາຍ ທາງນ້ອງໆເພິ່ນຂາຍ ບ່າວຕູນຈະຊື້ຊ່ອຍ ແລະຊິເອົາໄວ້ຕຳໃສ່ກັບບັກມ່ວງພີ່ນ້ອງ ກ້ອຍໃສ່ກັບບັກມ່ວງນີ້ຫັ້ນນະ. ແຕ່ວ່າທາງບັກຫຳເພິ່ນວ່າບໍ່ຂາຍວ່າຊັ້ນ ອາດຈະເອົາເມືອກິນວ່າຊັ້ນເນາະ. ຖ້າວ່າລາວບ່າວສັ່ງນີ້ຊິໄດ້ຢູ່ບໍ່ນີ້? ໄດ້. ຮະ? ໄດ້. ໝັ້ນໃຈບໍ່? ໝັ້ນໃຈ. ໝັ້ນໃຈ. ເຈົ້າຊິຂາຍແນວໃດ? ບໍ່ຮູ້. ບໍ່ຮູ້. ຖ້າສົມມຸດວ່າເຈົ້າຂາຍຊ່ຳນີ້ ເຈົ້າຊິຂາຍເທົ່າໃດນີ້? ເຈົ້າຊິຂາຍເທົ່າໃດ? ຖ້າສົມມຸດໄລ່ມາຊ່ຳນີ້. ບໍ່ຮູ້ຂາຍເທົ່າໃດ. ບໍ່? ແຕ່ບໍ່ຕຸນກໍບໍ່ໄດ້ຊື້ດົນເຕີບແຫຼະ ແລ້ວກໍບໍ່ໄດ້ຕິດຂາຍດົນເຕີບແລ້ວ ບໍ່ຮູ້ວ່າເພິ່ນຊື້ກັນຈັ່ງໃດຫັ້ນນະ. ບໍ່ຮູ້ວ່າເພິ່ນຊື້ຂາຍກັນແນວໃດ. ເອົາ ຖ້າຫາກວ່າມື້ອື່ນເດີ ຖ້າຫາກວ່າເຮົາໄດ້ພົບໄດ້ເຈີກັນອີກກັບລາວບ່າວ ບ່າວຊື່ບໍ່ຕູນເດີ. ໂດຍ. ຖ້າຫາກວ່າໄດ້ພໍ້ກັນອີກແລ້ວ ຖ້າວ່າເຈົ້າຢາກຂາຍ ຂາຍໃຫ້ລາວບ່າວເດີ. ໂດຍ. ລາວບ່າວຊິຊື້ຊ່ອຍ ເພາະວ່າຮຽນຢູ່ນະພີ່ນ້ອງ ທາງບັກຫຼ້າເພິ່ນນີ້ກໍໄດ້ ແຕ່ຜູ້ນັ້ນນະບໍ່ໄດ້ຮຽນ ບໍ່ມີປຶ້ມວ່າຊັ້ນ. ທາງຜູ້ນີ້ນະຮຽນຢູ່ ປ.1 ທາງເຈົ້າ ປ.2 ເນາະ. ໂດຍ. ແມ່ນຫຍັງອັນນີ້? ສັກລາຍແລ້ວບໍ່ນີ້ນະ? ວ່າດອກ ເບິ່ງຫັ້ນ ເບິ່ງ ເບິ່ງ ລໍເບິ່ງນີ້. ໝູ່ສັກໃຫ້. ໝູ່ສັກໃຫ້. ໂອ້. ຢາກສັກມັນໃຫ້ສັກ. ບໍ່ຢາກສັກ ແຕ່ໝູ່ໃຫ້ສັກ. ໂດຍ. ປ້າ ເບິ່ງໃຫ້ພີ່ນ້ອງເບິ່ງແດ່ນີ້. ນີ້ພີ່ນ້ອງນີ້ເຫັນບໍ່? ມີລາຍເດ້. ໂອ້ຍ ສັກແຕ່ດົນແລ້ວ. ໂດຍ. ຈັກ ສັກມາໄດ້ຈັກປີແລ້ວນັ້ນ? ບໍ່ຮູ້. ລາຍຫຍັງນະ? ລາຍຫຍັງ? ໝູ່ສັກໃຫ້. ໝູ່ສັກໃຫ້. ອາຍຸຊ່ຳນີ້ມີລາຍເດ້ພີ່ນ້ອງ. ປາດໂທ້ 10 ປີບໍ່ເຈົ້າວ່ານະ? 10 ປີບໍ່? ໂດຍ. 10 ປີມີລາຍ. ສັກລາຍແຫຼະ ໝູ່ສັກໃຫ້ລາວວ່າ. ໂດຍ. ໝູ່ກໍກິນອຶດແທ້ ໝູ່ກໍບໍ່ຢາກສັກ ຍັງໃຫ້ສັກຢູ່. ບໍ່ເຈັບບໍ່ຫຳ? ເຈັບ. ເຈັບຢູ່. ໂດຍ. ທີແລກບໍ່ຕູນເບິ່ງກໍນຶກວ່າຂີ້ຖ່ານໄຟຂີດຊະດອກ ເບິ່ງໄປເບິ່ງມາບໍ່ແມ່ນ ສັກລາຍອີ່ຫຼີ. ໂອ້ຍເນາະ. ໄປ ບາດນີ້ກັບບ້ານຊະຊັ້ນ ບາດນີ້ຄ່ອຍໄປຄ່ອຍມາ ຍ່າງ ພາກັນຍ່າງມາວ່າຊັ້ນພີ່ນ້ອງ ຊິເມືອແຫຼະ. ເອົາ ພໍ່ແມ່ພູມໃຈແລ້ວ ໄດ້ໄປຕິດເມືອງຈັນ ໄດ້ຈັກຈັນເມືອ ພໍໄດ້ຢາກໄດ້ກິນເນາະ. ໂດຍ. ໄປ ໄປຊັ້ນ ບາດນີ້ເດີນທາງໄປ ກັບບາດນີ້ເນາະ ວ່າຊິຂໍຊື້ນຳບັກຫຼ້າເພິ່ນວ່າ ບໍ່ຂາຍວ່າຊັ້ນ. ໄປເນາະ ໄດ້ຫຼາຍເດ້ບັກຫຳເພິ່ນ ບັກຫຼ້າເພິ່ນນີ້ກໍໄດ້ຫຼາຍນີ້. ເອົາຂະໜົມໃຫ້ເພິ່ນກິນພໍມີແຮງວ່າຊັ້ນພີ່ນ້ອງເນາະ. ບໍ່ຕູນນັ້ນວ່າຢາກໄດ້ອັນນີ້ພີ່ນ້ອງເອີຍ ໄປຕຳ ແຕ່ວ່າບັກຫຳເພິ່ນບໍ່ຂາຍເດ້ຢາ ເພິ່ນຊິເມືອກິນແລງວ່າຊັ້ນ. ເກັ່ງກໍດີເນາະ ຖືວ່າເປັນມິຕິໃໝ່ເລີຍເດ້ ຫາກໍເຫັນບໍ່ຕູນກໍໄດ້. ຈັກເພິ່ນໄປຄອບກັນຈັ່ງໃດ ຕິດຢູ່ໃນຕົ້ນໄມ້ນີ້ຊິປະກົບໃສ່ເລີຍບໍ່ເນາະ ຫຼືວ່າແນວໃດ? ນີ້ ຕິດຈັກຈັ່ນ ສູດໃໝ່ ລຸ້ນສະໄໝບໍ່ຕູນ ມີແຕ່ເອົາຕັ່ງເດ້ຕິດເອົາພີ່ນ້ອງ ສ່ຳບໍ່ຕັ່ງນີ້ມັນບໍ່ຢູ່ເນາະ. ເອົາ ໂອເຄພີ່ນ້ອງເອີຍ ກະບໍ່ມີຫຍັງຫຼາຍໃນຄລິບນີ້ເນາະ ພໍດີພໍ້ທາງບັກຫຼ້າເພິ່ນມາແຕ່ຕິດເມືອງຈັນ ພໍດີທາງບໍ່ຕູນວ່າຈະຂໍຊື້ນຳ ພໍໄດ້ຕຳກິນກັບເຂົ້າເນາະ ແຕ່ເພິ່ນບໍ່ຂາຍ ກໍເລີຍເອົາຂະໜົມໃຫ້ທາງບັກຫຼ້າເພິ່ນ ພໍໄດ້ກິນ ພໍໄດ້ມີເຫື່ອມີແຮງ ແລ້ວກະຈະໄດ້ເດີນທາງຕໍ່ວ່າຊັ້ນເນາະ. ເອົາ ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນ ບໍ່ປະບໍ່ຖິ້ມ. ຂອບບຸນຂອບຄຸນຫຼາຍໆ ຊັບພອດທາງບໍ່ຕູນໂດຍຕະຫຼອດມາເນາະ. ຢູ່ດີມີແຮງພີ່ນ້ອງ ພົບເຈີກັນຄລິບໜ້າ. ສຳລັບຄລິບນີ້ບໍ່ຕູນລ່ຳລາແລ້ວເດີພີ່ນ້ອງເດີ. ສະບາຍດີເດີ ໄປ.